ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນພີ່ນ້ອງ. ມື້ນີ້ພົບກັບບ່າວທອງລອນເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ບ່າວທອງລອນມີເລື່ອງເລົ່າຈາກປະສົບການຈິງທີ່ບ່າວລອນປະສົບມາເນາະພີ່ນ້ອງເນາະ. ເປັນເລື່ອງທີ່ວ່າເປັນຕາຢ້ານພີ່ນ້ອງ ແລະກະຄົງຈະຫາຄຳຕອບໄປນຳກັນເນາະພີ່ນ້ອງເນາະ. ຊຶ່ງດົນນານມາແລ້ວ ບ່າວລອນກະຍັງຫາຄຳຕອບບໍ່ໄດ້ວ່າມັນແມ່ນຫຍັງເນາະພີ່ນ້ອງ. ບ່າວລອນຂໍຕັ້ງຊື່ນີ້ວ່າເລື່ອງຫຼອນໃຕ້ພື້ນບາດານເນາະພີ່ນ້ອງເນາະ. ຍ້ອນກັບໄປຕັ້ງແຕ່ບ່າວລອນອາຍຸສອນບ່າວເນາະ ອາຍຸປະມານ 16 17 ປີເນາະພີ່ນ້ອງເນາະ. ຕັ້ງແຕ່ຕອນນັ້ນຫັ້ນ ໜ້າຈະແມ່ນຮຽນຢູ່ມັດທະຍົມຕົ້ນເນາະພີ່ນ້ອງເນາະ. ມ.4 ນີ້ແຫຼະພີ່ນ້ອງ ຖ້າຈຳບໍ່ຜິດເນາະ. ບ່າວລອນນີ້ຮຽນຢູ່ ມ.4 ອາຍຸກໍປະມານ 14 15 16 ນີ້ແຫຼະ 17 ນີ້ແຫຼະ ບໍ່ເກີນນີ້ເນາະພີ່ນ້ອງ. ຊ່ວງນັ້ນຫັ້ນນະ ເພາະວ່າບ່າວລອນນັ້ນຮຽນຊ້າແດ່ເນາະ ກໍເລີຍວ່າເບິ່ງອາຍຸຄືໃຫຍ່ ແຕ່ວ່າຍັງຮຽນ ມ.4 ເນາະ ກະ ມ.6 ມ.7 ກະຈົບປະມານ 18 19 ປີ ຈົບ ມ.7. ບາດນີ້ຍ້ອນກັບໄປຕັ້ງແຕ່ຕອນນັ້ນເນາະ ບ່າວລອນຫັ້ນ ບ່າວທອງລອນໄປຕຶກແຫເນາະພີ່ນ້ອງເນາະ ໄປຂວ້າງແຫ ຫຼືວ່າຕຶກແຫຫັ້ນນະເນາະພີ່ນ້ອງເນາະ. ເພາະວ່າບ້ານບ່າວລອນນັ້ນເປັນບ້ານລອນ ບ້ານເກາະເນາະ ເປັນບ້ານເກາະ ຢູ່ທີ່ວ່າເປັນບ້ານທີ່ຢູ່ເກາະຢູ່ລອນນະພີ່ນ້ອງ. ເປັນບ້ານທີ່ຢູ່ໝູ່ເກາະໝູ່ລອນ ໃກ້ໆໄປທາງກຳປູເຈຍ ຫຼືວ່າຕິດຊາຍແດນກຳປູເຈຍນະພີ່ນ້ອງ. ແຕ່ວ່າມັນຊິມີແມ່ນ້ຳຂວາງຂັ້ນເນາະ ມີແມ່ນ້ຳຂວາງຂັ້ນ ຈະບໍ່ແມ່ນດິນຕໍ່ແຜ່ນເນາະ ບ້ານບ່າວລອນຫັ້ນນະ. ບັດທີນີ້ຫັ້ນ ບ່າວລອນໄປຕຶກແຫເນາະ ເອົາແຫພີ່ອ້າຍໄປຕຶກ ເພາະວ່າແຫບ່າວລອນມີຜືນດຽວ ເປັນແຫປະມານແຫ 3 ແຫ 4 ເນາະ ເປັນແຫປາ ປານ້ອຍນະພີ່ນ້ອງ. ແຕ່ວ່າບ່າວລອນບໍ່ໄດ້ເອົາໄປຕຶກ ເພາະວ່ານ້ຳມັນເລິກ ນ້ຳມັນສ້ຽວໄຫຼແຮງເນາະ. ບ່າວລອນໄປຄົນດຽວ ກໍຄືເອົາແຫພີ່ອ້າຍໄປຕຶກເນາະ ຊຶ່ງພີ່ອ້າຍເພິ່ນຈະມີແຫຫຼາຍລ່າງ ຫຼືວ່າຫຼາຍຜືນເນາະ ແຕ່ວ່າບ່າວລອນກໍເລືອກເອົາແຫໃຫຍ່ໄປເນາະ ເພາະວ່າບ່າວລອນເຄີຍໄປກັບພີ່ອ້າຍ ພີ່ອ້າຍບ່າວທອງລອນນີ້ເປັນຄົນທີ່ວ່າຫາປາເກັ່ງເນາະ ຮູ້ຈັກວ່າປາຢູ່ບ່ອນໃດເນາະ ຢູ່ລັກສະນະແບບໃດຫັ້ນນະ. ຊຶ່ງບ່າວລອນໄດ້ປະສົບການຈາກພີ່ອ້າຍເນາະ ເພາະວ່າໄປຖືທ້າຍເຮືອໃຫ້ພີ່ອ້າຍ ພີ່ອ້າຍເປັນຄົນທີ່ວ່າຫາປາຂ້ອນຂ້າງເກັ່ງແດ່ເນາະ ກໍຄືຮູ້ຈັກວ່າປາມັນຢູ່ໃນລັກສະນະແບບໃດ ຢູ່ຈັ່ງໃດເນາະ. ປົກກະຕິຖ້າວ່າຊາວບ້ານຫຼາຍຄົນທີ່ວ່າຫາບໍ່ໄດ້ ແຕ່ວ່າພີ່ອ້າຍນີ້ ຢ່າງວ່າຫາຍາກນີ້ກະແມ່ນວ່າພໍໄດ້ກິນເນາະ ເພາະວ່າເພິ່ນຊິກວມຮູຫີນນະ ກວມຖ້ຳ ກວມເຫວຫັ້ນນະ ຊຶ່ງມັນເປັນຫີນໃຫຍ່ ເປັນພື້ນ ຢູ່ພື້ນບາດານ ຢູ່ພື້ນນ້ຳ ມັນຈະມີເປັນຖ້ຳ ເປັນເງືອກຫີນຫຍັງຕ່າງໆຫັ້ນນະ ເປັນຮູເປັນຫຍັງ ລາວກໍຈະເອົາໄມ້ພາຍແຍ່ຖັງເອົາ ແລ້ວກໍກວມຫີນໃຫຍ່ໆຫັ້ນນະ ແລ້ວກໍເປັນບ່ອນນ້ຳໄຫຼສ້ຽວແຮງຫັ້ນນະ. ຊຶ່ງຄົນຖ້າບໍ່ຮູ້ນີ້ ປົກກະຕິທົ່ວໄປນີ້ຈະບໍ່ຮູ້ດອກວ່າບ່ອນໃດມັນຄວນຊິມີປາ ບ່ອນໃດມັນຄວນຊິມີປາ ບ່ອນໃດມັນບໍ່ມີປາ. ຫຼາຍຄົນກໍອາດຊິຕຶກແຕ່ນ້ຳຕື້ນໆ ຫຼືບ່ອນທີ່ວ່າແລ້ວແຕ່ຄວາມສາມາດຂອງໃຜມັນເນາະ ແຕ່ວ່າພີ່ອ້າຍລາວຮູ້ຈັກ ລາວຮູ້ຈັກ ກໍຄືພີ່ອ້າຍແຫຼະ ລາວໄດ້ຮັບການຖ່າຍທອດມາຈາກລຸງອູ້ມເນາະ ຊຶ່ງວ່າລາວໄດ້ເສຍຊີວິດໄປແລ້ວ ລຸງອູ້ມເນາະ ກໍຄົນໃນບ້ານນັ້ນແຫຼະ. ພີ່ອ້າຍໄດ້ໄປຖືທ້າຍເຮືອໃຫ້ລາວ ບາດນີ້ລາວໄປກວມຮູຫີນບ່ອນຫັ້ນບ່ອນນີ້ເນາະ ເປັນຫີນ ເປັນເທືອກຫີນ ເປັນຖ້ຳ ເປັນເງືອກຫີນຫັ້ນນະ ເອີ້ນວ່າມັນເປັນຫີນພະລຶງພະລັງຢູ່ ແລ້ວກໍເປັນກ້ອນຫີນ ແຕ່ມັນຊິມີຮູຫີນຫັ້ນເຂົ້າໄປ ຊຶ່ງມັນຊິເປັນບ່ອນປາໄປຫຼົບຊ່ອນຢູ່ຫັ້ນນະພີ່ນ້ອງ ເປັນຖ້ຳເປັນເຫວຢູ່ໃນພື້ນນ້ຳນະ. ພີ່ອ້າຍລາວກໍຈື່ໄວ້ ຈື່ຈຸດທີ່ວ່າລຸງອູ້ມພາຕຶກ ພາໄປຫາເນາະ ພາໄປຫາປາຕຶກແຫ ລາວກໍຈື່ໄວ້ ລາວກໍຖ່າຍທອດໂຕນັ້ນມາເລີຍ. ແລ້ວບ່າວລອນກໍໄປກັບພີ່ອ້າຍ ບ່າວລອນກໍຈື່ໃນສ່ວນໜຶ່ງເນາະ ໃນສ່ວນໜຶ່ງບ່າວລອນກໍຈື່. ທີນີ້ມື້ນັ້ນຫັ້ນ ພີ່ອ້າຍບໍ່ໄດ້ໄປຫາປາເນາະ ພີ່ອ້າຍຄາວຽກ ພີ່ອ້າຍໄປທາງອື່ນເນາະ. ບ່າວລອນກໍເລີຍຄິດຢາກໄປຄົນດຽວເນາະ ໄປຕຶກແຫພີ່ນ້ອງ ໄປຄົນດຽວແຫຼະ. ບາດນີ້ໄປແລ້ວ ບ່າວລອນເກືອບຕາຍພີ່ນ້ອງ ໃຈຈັ່ງວ່າຈັ່ງຊັ້ນ. ບ່າວລອນໄປຕຶກຢູ່ແຖວຫາງໂລງ ກໍຄືແຖວຫາງເກາະຫາງລອນ ທີ່ເປັນບ້ານບ່າວລອນເອງເນາະ ຊຶ່ງມັນຊິໃກ້ໄປທາງກຳປູເຈຍ ຊຶ່ງແມ່ນ້ຳຈຸດນັ້ນເຂົາເອີ້ນວັງຕາລາ ເອີ້ນວ່າວັງຕາລາ. ບ່າວລອນຍັງຫາຄຳຕອບບໍ່ໄດ້ວ່າວັງຕາລານີ້ມັນມີຊື່ທີ່ໄປທີ່ມາວ່າຈັ່ງໃດເນາະ ແຕ່ກໍໄດ້ຍິນແຕ່ເຂົາເອີ້ນວ່າວັງຕາລາ ວັງຕາລາ ໜ້າຈະເປັນວັງທີ່ວ່າໃກ້ກັບສວນ ກັບເກາະ ກັບລອນ ທີ່ຊື່ວ່າຕາລາບໍເນາະ ພີ່ນ້ອງເນາະ. ໝາຍຄວາມວ່າຊື່ຂອງຄົນຊື່ວ່າຕາລາ ຕາລາເນາະ. ບັດແມ່ນ້ຳໂຕນັ້ນກໍເລີຍເອີ້ນວ່າວັງຕາລາບໍ. ອັນນີ້ເປັນພຽງແຕ່ວ່າເຮົາຄາດຄິດຄະເນໄປຊື່ໆເນາະ ວ່າມັນອາດຊິເປັນແນວນັ້ນ ແຕ່ວ່າຄວາມເປັນຈິງແລ້ວ ຊື່ຂອງຄຳວ່າແມ່ນ້ຳວັງຕາລານີ້ ບໍ່ຮູ້ວ່າມັນມີຊື່ແບບທີ່ໄປທີ່ມາແບບໃດເນາະ. ແຕ່ກະຊິບໍ່ຂໍເວົ້າເຖິງເລື່ອງທີ່ໄປທີ່ມາຂອງແມ່ນ້ຳຈຸດນີ້ເນາະ ແຕ່ຊິຂໍວ່າ ເອົາ ຂໍເວົ້າແຕ່ພຽງວ່າເປັນວັງຕາລາເນາະ ເປັນວັງຕາລາ ຊຶ່ງມັນເປັນແມ່ນ້ຳວັງທີ່ວ່າຄົນຫາປາຫຼາຍ ແລ້ວກະມີປາຫຼາຍເນາະ ຢູ່ຈຸດນັ້ນເນາະ. ກໍຄືເຮົາຕ້ອງໄດ້ຂີ່ເຮືອ ຫຼືວ່າພາຍເຮືອລົງໄປຈາກບ້ານເຮົາກໍປະມານ 2 ກິໂລກວ່າໆ ຈຶ່ງຊິຮອດວັງແມ່ນ້ຳໂຕນັ້ນເນາະ. ບາດນີ້ບ່າວລອນ ມື້ນັ້ນບ່າວລອນໄປຄົນດຽວ ໄປຕຶກແຫເນາະ ໄປຊ່ວງໄລຍະປະມານ 3 ໂມງ 4 ໂມງກວ່າໆເນາະ ຫຼືວ່າ 4 ໂມງຍັງນີ້ແຫຼະພີ່ນ້ອງ ປະມານນີ້ເນາະ ປະມານ 4 ໂມງ 3 ໂມງເຄິ່ງ 4 ໂມງນີ້ແຫຼະ ຕອນບ່າຍໆ ໃກ້ຊິຄ່ຳນີ້ແຫຼະເນາະ. ບາດນີ້ບ່າວລອນກໍເອົາແຫພີ່ອ້າຍໄປເດ້ ໃຈໜຶ່ງກໍຢ້ານລາວຮ້າຍຢູ່ ເພາະວ່າເປັນແຫທີ່ລາວຫວງເນາະ ລາວຢ້ານເຮົາໄປເຮັດຂາດເຮັດກິດຂອງລາວນະ ໄປດຶງຂາດດຶງຫຍັງຂອງລາວຫັ້ນນະ ເພາະວ່າແຫລາວຫັ້ນແພງ ແຫລາວແຮງເນາະ. ແຫຕາບັກໃຫຍ່ ບ່າວລອນກໍບໍ່ຮູ້ວ່າແຫເທົ່າໃດເນາະ ມັນຈະມີເບີມັນ ແຕ່ວ່າຕາປະມານ 4 ນິ້ວ ແຫ 4 ນິ້ວພີ້ລະ ຄວາມໃຫຍ່ ຄັນຖືກປາກໍໄຊລະໂລຂຶ້ນໄປເນາະ ໄຊລະໂລຂຶ້ນໄປແຫຼະ ໂຕໃຫຍ່ແຫຼະປາ ກໍຊິມາຖືກແຫໄດ້ ມັນຕ້ອງໂຕໃຫຍ່ ເພາະວ່າແຫໃຫຍ່ເດ້. ບ່າວລອນກໍໄປຄົນດຽວແຫຼະ ແຕ່ວ່າໃຈໜຶ່ງຫັ້ນກໍຢ້ານເນາະ ເພາະວ່າໄປຄົນດຽວນີ້ ເວລາຕຶກແຫມັນກໍສະວິວສະວິວເນາະ ມັນແມ່ນ້ຳກວ້າງໃຫຍ່ແລ້ວ ເວລາເຮົາຕຶກແຫເລິກແລ້ວ ເຮົາຊິບໍ່ກ້າມຸດນະ ເພາະວ່າເຮົາໂຕຄົນດຽວ ມຸດນ້ຳມຸດເຫຍື່ອນີ້ພີ່ນ້ອງ ມຸດນ້ຳມຸດເຫຍື່ອ ຖືວ່າກັ້ນລົມຫາຍໃຈບໍ່ໄດ້ດົນ. ເວລາເຮົາມຸດໄປ ບາງເທື່ອບໍ່ທັນເຖິງພື້ນບາລານ ເຖິງພື້ນຫີນເບື້ອງລຸ່ມຊັ້ນ ເຮົາກະທົນບໍ່ໄດ້ເນາະ ເຮົາຈະຕ້ອງໄດ້ຜຸດຂຶ້ນມາກ່ອນ ເພາະວ່າມັນເບິດລົມຫາຍໃຈເນາະ ເຮົາກັ້ນລົມຫາຍໃຈລົງໄປເນາະ ເຮົາມຸດນ້ຳບໍ່ເຫຍື່ອແຫຼະ ເວົ້າງ່າຍໆ ຊາວບ້ານບ່າວລອນເອີ້ນວ່າມຸດນ້ຳບໍ່ທົນ. ບັດທີນີ້ຫັ້ນ ບ່າວລອນກໍໄປເນາະ ກະມີຄົນໄປຕຶກແຫຫຼາຍແຫຼະ ກະແນມເຫັນໃກ້ໆກັນຫຼາຍຄົນຢູ່ ຕຶກແຫ ໄກແດ່ໃກ້ແດ່ເນາະ ແຕ່ວ່າໃນຄວາມໃກ້ຂອງບ່າວລອນກໍປະມານເປັນກິໂລກໍໄດ້ ໄກຫ່າງຈາກໝູ່ນະ ກໍມີຢູ່ບາງຊ່ວງເຂົາເຈົ້າຂີ່ເຮືອມາໃກ້ໆ ຫຼືວ່າໃກ້ເຮົານີ້ ເຂົາກໍຜ່ານໄປ ແຕ່ວ່າຈຸດທີ່ເຂົາຕຶກແທ້ໆ ເຂົາຕຶກຢູ່ເໜືອ ແຕ່ບ່າວລອນນະໄປຕຶກບ່ອນທີ່ບ່າວລອນຄຸ້ນເຄີຍ ແລະມັນກໍເປັນນ້ຳທີ່ຍັງບໍ່ທັນເລິກປານໃດເນາະ. ບ່າວລອນໄປຈຸດນັ້ນເນາະ ເພາະວ່າບ່າວລອນເຄີຍເຫັນປາເພຍໃຫຍ່ເນາະ. ບ່າວລອນໄປມັນຊ່ວງນ້ຳໃສໆ ຍາມເດືອນ 4 ເດືອນ 5 ນີ້ແຫຼະ ນ້ຳກຳລັງໃສ ຂີ້ເຖົາກຳລັງເປື່ອຍຫັ້ນນະ ຊ່ວງນັ້ນແຫຼະ ບ່າວລອນກໍໄປຕຶກເນາະ ບ່າວລອນໄປຕຶກຈຸດນັ້ນແຫຼະ ເພາະວ່າມື້ກ່ອນບ່າວລອນໄປແລ້ວ ໄປກາງມອງເນາະ ໄປລອນນັ້ນແຫຼະ ໄປ ເພາະວ່າຢູ່ລອນກໍທຳການກະເສດ ກັບປູກບັກເຂືອ ບັກພິກ ອີ່ຫຍັງຕ່າງໆເນາະ ແລ້ວຈຸດນັ້ນມັນກໍເປັນທາງຜ່ານທີ່ຈະໄປລອນ ຫຼືວ່າໄປເກາະຂອງເຮົາແຫຼະ. ບາດນີ້ບ່າວລອນກໍເລີຍສັງເກດເຫັນປາເພຍທີ່ວ່າມັນລອຍວົນຢູ່ກັບຂີ້ຫີນແຖວນັ້ນເນາະ ມັນມີຮູຫີນໃຫຍ່ໆ ແລ້ວກໍນ້ຳໄຫຼຜ່າໄປເນາະ ຜ່າກາງໄປລະຫວ່າງກົກໄຂ່ກັບຮູຫີນເນາະ. ບ່າວລອນກໍສັງເກດ ບ່າວລອນກໍຈື່ວ່າມື້ໜ້າຊິມາຕຶກແຫ ຊິຕຶກລົງບ່ອນນີ້ ຊິກວມເອົາຫີນຢູ່ບ່ອນນີ້ ລວງແຫບ່ອນນີ້ເນາະ ບ່າວລອນຈື່ໄວ້. ບາດນີ້ມື້ຕໍ່ມາບ່າວລອນກໍໄປຄົນດຽວ ກໍຄືວ່ານະ ຫຼັງຈາກໄປແລ້ວບ່າວລອນກໍ ບໍ່ລັງເລແລ້ວ ຊິມີປາຫຼືບໍ່ມີກໍຢ່າ ແຕ່ວ່າຊິຕຶກລົງກວມຫີນໜ່ວຍນັ້ນ ມັນເລິກລົງໄປແລ້ວກໍມີຫີນເປັນ ຄືເອີ້ນວ່າເປັນຮູໃຫຍ່ໆ ສ່ຳນີ້ແຫຼະ ແລ້ວກໍເຮົາຈະເອົາໄມ້ແຍ່ເນາະພີ່ນ້ອງເນາະ ໄມ້ແຍ່ຈົນຫຼຸບໄມ້ພາຍເລີຍພີ່ນ້ອງ ໄມ້ພາຍເປັນວາ ໄມ້ພາຍເຮົາພາຍເຮືອຈັ່ງຊີ້ເນາະ ເປັນວາພຸ້ນເດ້ພີ່ນ້ອງ. ບາດນີ້ບ່າວລອນກໍຕຶກລົງໄປເນາະ ເຮົາໄປຄົນດຽວເນາະ ເຮົາກໍຊິເອົາສາຍສະໄດແຫ ກໍຄືສາຍແຫຫັ້ນນະພີ່ນ້ອງ ເຮົາຫວ່ານ ຫວ່ານປຶບໄປ ພໍດີຫວ່ານລົງໄປຮອດພື້ນເນຍ ຄືໄດ້ຍິນສຽງປາຕຳແຫເນາະພີ່ນ້ອງເນາະ ຕຳຈຶດໆ ຈຶດໆ ນີ້ແຫຼະ ແລ້ວກໍຮູ້ສຶກໄດ້ວ່າ ເອີ ຄົງຊິແມ່ນປາໃຫຍ່ແດ່ຖືກ ບ່າວລອນກະບໍ່ລີລໍ ກໍເລີຍເອົາສາຍສະໄດແຫຫັ້ນຜູກກັບຄັນບັນໄດເຮືອພີ່ນ້ອງ ມັນເປັນເຮືອກາບ ເປັນເຮືອທີ່ເຮົາພາຍເອົານະພີ່ນ້ອງ ບ່າວລອນກະເອົາສາຍສະໄດແຫນີ້ຜູກໄວ້ເນາະ ຜູກໃສ່ກັບບັນໄດເຮືອລົງໄປ ໂດຍຄວາມວ່າເຮືອມັນກະໜັກເດ້ ໜັກແລ້ວມັນຊິຖືກນ້ຳກະຊາກໄຫຼລົງໄປ ເພາະວ່າມັນບໍ່ມີໝໍທ້າຍເຮືອ ເພາະວ່າໄປຄົນດຽວ ມັນບໍ່ມີຜູ້ຢູ່ທ້າຍເຮືອພາຍໄວ້ໃຫ້ ບ່າວລອນກໍຜູກສາຍສະໄດແຫໄວ້ເນາະ ແລ້ວກໍມຸດລົງໄປ ແຫມັນກໍກໍແດ່ອີກບາດນີ້ ໄປປາກົດວ່າມື່ນຕານ້ຳມັນກໍໃສແດ່ເນາະ ມັນເລິກຢູ່ ແຕ່ວ່າເຮົາແນມລົງໄປຕັ້ງແຕ່ເທິງນີ້ ບໍ່ເຫັນນະວ່າປາຖືກຫຼືບໍ່ຖືກ ເພາະວ່ານ້ຳມັນເລິກ ບາດມຸດລົງໄປພື້ນ ເຮົາມື່ນຕາ ມັນຈັ່ງເຫັນປາ ແຫມັນກໍໄປກໍຫຼືບຫີນໄວ້ ເຮົາຊິປົດແຫກໍປົດບໍ່ໄດ້ ເພາະວ່ານ້ຳມັນໄຫຼ ເຮືອມັນກໍຈ່ອງແຫ ເຮົາປົດຈັ່ງໃດກໍປົດບໍ່ອອກ ໃຈຊິຂາດບາດນີ້ ຄັນໃຈຊິຂາດແລ້ວກໍເລີຍເວົ້າວ່າ ກໍເລີຍຊິຕ້ອມລູກແຫມາກວມເອົາປາ ປາເພຍໂຕບັກໃຫຍ່ ໄຊລະ 2 ໂລ ຖືກແລ້ວບາດນີ້ ຕົກໃຈ ດີໃຈ ຕື່ນເຕັ້ນກັບປານນັ້ນພີ່ນ້ອງ ບໍ່ເຄີຍໄດ້ປາໂຕໃຫຍ່ເນາະ ໄປຄົນດຽວ ລູກແຫມັນກໍໜັກ ບ່າວລອນກໍຊິກວມເອົາແຫ ດຶງແຫມາ ແລ້ວກໍມາກວມຫຸ້ມໂຕປາ ແລ້ວກໍຊິກອດໂຕປາ ແລ້ວກໍຊິປົດແຫນັ້ນຂຶ້ນມາ ພໍດີແຫຫຼຸດພໍດີພີ່ນ້ອງ ຄັນແຫຫຼຸດນະ ຄືຈັ່ງຊັ້ນແຫຼະ ຫຼຸດຈາກບັກຂີ້ຫີນນະເນາະ ທີ່ເຮົາມຸດລົງໄປ ເຮົາກໍຊິຫອບແຫຂຶ້ນມາເນາະ ຊິຫອບແຫຂຶ້ນມາເຮືອ ແຕ່ວ່າໂດຍຄວາມວ່າແຮງກະຊາກຂອງເຮືອມັນໄຫຼໄປຕາມກະແສນ້ຳມັນຖັງເນາະ ມັນກໍບໍ່ໄຫວ ເພາະວ່າແຮງເຮົາຊິດຶງຜຸດຂຶ້ນ ເຮົາເອົາຕີນຢັນພື້ນບາລານ ພື້ນຫີນ ຖັງຂຶ້ນມາ ແຕ່ວ່າຄວາມແຮງຂອງເຮົາມັນກໍແຮງບໍ່ພໍ ເພາະວ່າເຮົາຊິຂຶ້ນມາສູ່ໜ້ານ້ຳຫັ້ນ ມັນກະໜັກແຫ ເພາະເຮົາຈົມແຫນຳ ໃຈຊິຂາດພີ່ນ້ອງ ໃຈຊິຂາດ ບັງເອີນວ່າເຮົາຜຸດຂຶ້ນມາ ຕີນເຮົາດີດນ້ຳເນາະ ພໍດີໂປດຕີນໄປສຸບໃສ່ລາງແຫເນາະ ໃຈຊິຂາດ ບາດນີ້ພີກໄປພີກມາ ຕັດສິນໃຈຖິ້ມ ຫິ້ມແຫໃນມື ຖິ້ມເລີຍ ເອົາຕົວລອດ ເພາະວ່າມັນໃຈຊິຂາດແລ້ວ ມັນຫາຍໃຈບໍ່ໄດ້ແລ້ວ ມັນເບິດລົມຫາຍໃຈ. ສິ່ງທີ່ຮີບຮ້ອນກ່ອນໝູ່ທີ່ສຸດກໍຄືຕ້ອງໄດ້ຜຸດຫົວຂຶ້ນມາສູບລົມຫາຍໃຈກ່ອນ ເພາະວ່າເຮົາຊິໃຈຂາດເດ້ເນາະ. ບັງເອີນວ່າເຮົາຖິ້ມແຫລົງໄປແລ້ວ ແຫພັດກະຊາກໂປ້ຕີນເຮົາ ໄປສຸບເຂົ້າໂປ້ຕີນເຮົາເນາະ ມັນກະສຸບເຂົ້າໂປ້ຕີນ ມັນກະຊາກໂຕເຮົາລົງໄປຄືນເນາະ. ແຫມັນກະໜັກ ແຫມັນໃຫຍ່ ຂະໜາດເຮົາຫວ່ານສອງສາມລອບນີ້ ຍັງປວດເບິດກ້າມແຂນເຮົານີ້ ເພາະວ່າແຫມັນໃຫຍ່ແຮງ ລູກມັນກະໜັກເນາະ. ບ່າວທອງລອນກະຊິຜຸດຂຶ້ນມາເນາະ ຜຸດບໍ່ໄດ້ ເພາະວ່າໂປ້ຕີນໄປຂ້ອງແຫໄວ້ ໃຈຊິຂາດ ມັນກະຊາກເຮົາລົງໄປຄືນ ເຮືອກະໄຫຼລົງໄປລຸ່ມບາດນີ້ ບໍ່ມີໃຜເຫັນ ເຮົາມຸດ ແບບວ່າຫົວກຳລັງຊິຜຸດອອກຂຶ້ນມາຈາກໜ້ານ້ຳ ເຫັນແຕ່ຜົມນີ້ນະ ແຕ່ວ່າຫຼັງເຮົາມັນບໍ່ຂຶ້ນຈາກໜ້ານ້ຳ ມັນມີແຫກະຊາກລົງໄປ ໃຈຊິຂາດ ລີ້ນຕະແລວຕະແລວຢູ່. ໂອ້ຍ ຕົກໃຈວຳແຫຼະ ກູຊິຕາຍດີບໍ່ນີ້ ຄິດວ່າໃນໃຈນະ ເຮົາຊິຕາຍດີບໍ່ນີ້ ເຮັດຈັ່ງໃດ ມັນຄືຊິໃຈຊິຂາດແລ້ວນີ້ ຊິດຶງແຫມັນຂາດກໍບໍ່ຂາດແລ້ວ ມັນພັນໂປ້ຕີນ. ໃນວິນາທີນັ້ນນະ ຊິຕາຍແລ້ວກໍຄິດຫາພໍ່ຫາແມ່ແລ້ວ ບາດນີ້ມັນຄົນຊິຕາຍແລ້ວ ຄິດເຫັນໜ້າພໍ່ໜ້າແມ່ ຄິດເຫັນໜ້າແມ່ໃຫຍ່ໂກະຢູ່ເຮືອນ ຄິດເຫັນສະພາບໂຕເອງເນາະ ຊິຕາຍທຸລົນທຸລາຍເນາະ. ຄົນຊິຕາຍດິກນ້ຳເປັນແນວນີ້ບໍ່ເນຍ ຄົນຊິຕາຍຈົມນ້ຳເນາະ ພີ່ນ້ອງເນາະ. ປາເພຍກໍບໍ່ຢາກໄດ້ ອີຫຍັງກໍບໍ່ຢາກໄດ້ທັງນັ້ນ ເອົາຊີວິດລອດເສຍກ່ອນເນາະ. ພໍເລີຍຖິ້ມແຫລົງໄປ ຕີນກໍກະຊາກ ແຫກໍກະຊາກຕີນລົງໄປ ເພາະວ່າໂປ້ຕີນໄປຂ້ອງເອົາແຫເນາະ. ບ່າວດອນກໍຊິຕາຍເນາະ ດີ້ນທຸລົນທຸລັນ ພໍດີແຫຫຼຸດອອກຈາກຕີນພໍດີພີ່ນ້ອງ ພຸດຂຶ້ນມາໂດຍຫົວຫັ້ນໄປຕຳເອົາເຮືອທີ່ມັນຢູ່ໜ້ານ້ຳນີ້ ລະຜາກຈົນໂນພີ່ນ້ອງ. ເຮົາໃຈຊິຂາດ ຍັງມາພຸດຂຶ້ນມາ ມາຕຳຫົວເຮືອອີກເນາະພີ່ນ້ອງ ຕຳເຮືອອີກ ພໍຢາກສະໝ້ອຍຕາຍໄປພີ່ນ້ອງ. ອັນເຮົາຊິເອົາແຮງຫັ້ນ ພໍແຕ່ວ່າເຮົາພຸດຂຶ້ນມາໄດ້ແລ້ວ ເຮົາສູບລົມຫາຍໃຈໃນເຮືອໜຶ່ງຫັ້ນເນາະ ໄດ້ສູບລົມຫາຍໃຈເຂົ້າເຕັມປອດແລ້ວ ບ່າວດອນກະພຸດຂຶ້ນມາໄດ້ແລ້ວ ແຮງຫັ້ນຊິຂຶ້ນເຮືອກໍບໍ່ມີພີ່ນ້ອງ ຂາລອຍເບິດ ຂາຕາຍເບິດພີ່ນ້ອງ. ພຸດຂຶ້ນມາ ພໍດີມາຂຶ້ນເຮືອໄດ້ ກໍມາລົ້ມໂຕລົງນອນໃສ່ເຮືອ ແລ້ວກໍເອົາແຫ ແຫຍັງກະຊາກຢູ່ເດ້ ແຫຫັ້ນຍັງກະຊາກເຮືອຢູ່ ຫຼືເຮືອກໍຍັງກະຊາກແຫໄຫຼໄປຕາມແມ່ນ້ຳຢູ່. ພໍດີໄປເປີໃສ່ກົກໄຂ່ ເອີ້ນວ່າກົກໄຂ່ ທີ່ເປັນຕົ້ນໄມ້ທີ່ຢູ່ກາງນ້ຳ ກະບ່າວດອນກໍເຄືອໃສ່ກົກໄຂ່ ແລ້ວກໍເອົາເຊືອກເຮືອຜູກ ຜູກກົກໄຂ່ໄວ້ ແຫກໍລຶງລາກມາເລີຍ. ແຕ່ວ່າປາເພຍຍັງບໍ່ທັນຫຼຸດ ປາເພຍຍັງຖືກແຫຢູ່ພີ່ນ້ອງ ພໍດີສຸບຄໍພໍດີ. ບາດນີ້ບວກກັບບ່າວດອນໄປພັນໂຕມັນໄວ້ ມັນກໍເລີຍໄປບໍ່ໄດ້ເນາະ ກໍຍັງ ປາກໍຍັງບໍ່ທັນຫຼຸດເນາະ ຖືວ່າປາຍັງຖືກແຫຢູ່. ບ່າວດອນກໍເຊົາເມື່ອຍ ໂອ້ຍ ເມື່ອຍ ເບິດແຮງ ເບິດ ລອຍເບິດຂາ ເບິດຕົນເບິດໂຕເລີຍນະ. ບ່າວດອນກໍບໍ່ຈັກຊິເຮັດເລີຍ ບ່າວດອນກໍເຊົາມີແຮງກ່ອນເນາະ. ຫຼັງຈາກຕັ້ງສະຕິໄດ້ມີແຮງ ບ່າວດອນກໍຈຶ່ງດຶງແຫມາຊາວຂຶ້ນໃສ່ເຮືອ ໄດ້ປາເພຍໂຕໜຶ່ງເນາະ ໂຕບັກໃຫຍ່ໜຶ່ງພີ່ນ້ອງ ລະດັບປະມານ 2 ໂລພຸ້ນແຫຼະ 2 ໂລກວ່າໆ. ບ່າວດອນກໍຕົກໃຈເມື່ອຍແລ້ວບາດນີ້ ກະວ່າຊິເມືອເລີຍ ເມືອເລີຍບໍ່ ກະຍັງຄິດຢາກຕຶກແຫຢູ່ ຍັງບໍ່ຍອມແພ້ພີ່ນ້ອງ ຍັງບໍ່ຍອມແພ້ ຈົນຕາເວັນຕົກດິນພີ່ນ້ອງ ກະຕຶກໄປເລື້ອຍໆ ເລື້ອຍໆ ໄດ້ປາໂຕດຽວເດ້ພີ່ນ້ອງ ໄດ້ປາໂຕດຽວ ຕຶກໄປເລື້ອຍໆ ໂດຍຄວາມມີຄວາມຫວັງວ່າມັນຊິໄດ້ອີກເນາະ. ກະລຽນແບບຕາມພີ່ອ້າຍແຫຼະ ພີ່ອ້າຍພາຕຶກ ລວງທີ່ລາວຕຶກເລິກໆ ເລິກໆ ກໍຕຶກ ແຕ່ວ່າໃນຈິດໃຈເລິກໆ ແລ້ວກໍຍັງຢ້ານແຫມັນເກາະ ຄັນເກາະແລ້ວເຮົາຊິບໍ່ຫານມຸດຄືເກົ່າ ເພາະເຮົາຢ້ານເນາະ ຢ້ານເປັນຄືເກົ່ານະພີ່ນ້ອງ ເພາະວ່າເຮົາມຸດບໍ່ເຍືອ ມຸດບໍ່ໄດ້ດົນເນາະ. ກໍຕຶກໄປເລື້ອຍໆ ຄັນວ່າເກາະນີ້ກໍກະດຶງນະ ຂາດກໍຢ່າ ໃນໃຈໜຶ່ງກໍຢ້ານພີ່ອ້າຍຮ້າຍເນາະ ເພາະວ່າເປັນແຫທີ່ວ່າລາວແພງ ຄັນຂາດໄປແລ້ວລາວກໍຊິໄດ້ຝູງ ໄດ້ຝູງລາວກໍຊິຮ້າຍວ່າເອົາແຫລາວມາເຮັດຂາດນະ ຂາດກໍຢ່າ ເພາະວ່າເຮົາບໍ່ຫານມຸດແລ້ວເນາະ ເຮົາກໍມີແຕ່ລຶງໄດ໋ພີ່ນ້ອງ ເຮົາມີແຕ່ລຶງ. ຄັນຢູ່ໃກ້ໝູ່ ມີໝູ່ມາຕຶກໃກ້ໆແດ່ ຄັນເກາະກໍຫານມຸດເນາະ ເພາະວ່າມັນອົບອຸ່ນ ເວລາມີໝູ່ມີເພື່ອນມາຕຶກໃກ້ໆກັນນະ ກໍຄືຊາວປະມົງນຳກັນນະ ທີ່ວ່າມາຕຶກແຫຢູ່ໃກ້ໆກັນ. ຊຶ່ງຂະນະນັ້ນເຮົາກໍກ້າທີ່ຈະລົງມຸດຢູ່ເນາະ ແຕ່ວ່າຖ້າໄປຄົນດຽວເນາະ ໃນມຸມທີ່ວ່າໝູ່ຢູ່ຫ່າງໄກ ເຮົາກໍບໍ່ຫານມຸດ ເພາະວ່ານ້ຳມັນຂຽວ ຄ່ຳມາແລ້ວ ນ້ຳມັນກໍຂຽວລົງເນາະ ມັນກໍໃສຢູ່ ແຕ່ວ່າຄວາມມືດມາປົກຄຸມ ຕາເວັນມໍຊິໃກ້ຕົກດິນເນາະ ແສງສີທອງ ຕາເວັນມໍຊິໃກ້ຕົກດິນແລ້ວ ເຮົາກໍຍັງຕຶກຢູ່ບໍ່ທັນເມືອ. ໃນຂະນະນັ້ນກໍຍັງເຫັນຄົນຕຶກຫຼາຍຄົນຢູ່ເນາະ ພໍຕຶກໄປ ຕຶກໄປເນາະ ເຫດການທີສອງອີກບາດນີ້ ເຫດການທີສອງ ພໍຕຶກໄປ ຕຶກໄປເນາະ ມັນຄ່ຳແລ້ວກໍຄິດຢ້ານໄປເລີຍ ຄິດຢ້ານຜີຢ້ານສາງ ຄິດຢ້ານແຂ້ ຢ້ານເງືອກອີ່ຫຍັງໄປນະ ຕາມຄວາມເຊື່ອແບບວ່າປູກຝັງກັນມາ ພໍ່ແມ່ມັກເວົ້າວ່າ ມັນຄ່ຳມັນມືດແລ້ວ ບໍ່ຢ້ານບໍ່ແຂ້ໃຫຍ່ ບໍ່ຢ້ານບໍ່ພະຍານາກ ບໍ່ຢ້ານບໍ່ຜີເງືອກອີ່ຫຍັງຫັ້ນນະ ຜີເສດນ້ຳ ຫຼືວ່າເອີ້ນວ່າເງືອກຈັ່ງຊີ້ນະ ເຂົາມັກວ່າບໍ່ຢ້ານບໍ່ເງືອກ ເງືອກກໍຄືນາກ ອັນທີ່ບອກ ພະຍານາກຈັ່ງຊີ້ບໍ ຫຼືວ່າຜີຢູ່ທີ່ວ່າມັນຢູ່ໃນນ້ຳໃນໃນຈັ່ງຊີ້ນະ ເປັນຜີທີ່ວ່າເຝົ້ານ້ຳເຝົ້າໃນຢູ່ໃນເຂດພື້ນທີ່ບ່ອນໃດບ່ອນໜຶ່ງຫັ້ນນະ ຕາມຂອບເຂດພື້ນທີ່ນັ້ນໆຫັ້ນນະ ກະຊິຢ້ານແນວບໍ່ເຫັນ ແນມບໍ່ເຫັນນະ ຕາບໍ່ເຫັນຫັ້ນນະ ກະຄ່ຳມາແລ້ວກະຄິດຢ້ານນະ ກະເລີຍຊິຄິດວ່າ ຊິຕຶກຢູ່ປະມານສອງສາມບາດນີ້ແຫຼະ ແລ້ວກະຊິເມືອເລີຍ ຄິດວ່າແນວນີ້ນະ. ບາດນີ້ກະຈື່ໄດ້ວ່າພີ່ອ້າຍລາວພາຕຶກຢູ່ມຸມບ່ອນວ່າເລິກໆ ຊື່ກັບຫາງລອນ ຫຼືວ່າຫາງເກາະລອນທີ່ວ່າເຮົາຢູ່ເລີຍ ເປັນຫາງໂລງເນາະ ຊື່ກັບບ່ອນທາງໂຄ້ງເຮືອຂຶ້ນໄປເລີຍ ມັນຈະເປັນແບບວ່າ ເປັນຂານ້ຳໃຫຍ່ເລີຍນະ. ບ່າວລອນວ່າຊິຕຶກບາດສຸດທ້າຍແລ້ວກະ ຄັນບໍ່ໄດ້ກະຊິເມືອເລີຍເນາະ ແຕ່ວ່າ ໃນຂະນະນັ້ນຫັ້ນ 6 ໂມງແຫຼະ ຕາເວັນຕົກດິນ ຍັງເຫັນຕະຜືດຕະຜາຍ ພໍເຫັນລາງໆວ່າມີຄົນຢູ່ໃນໜ້ານ້ຳ ແຕ່ວ່າຍັງເຫັນສອງເຮືອ ເຫັນເຮືອສອງລຳຢູ່ໄກຫ່າງກັນຫຼາຍ ຢູ່ເທິງໄປພຸ້ນເນາະ ແນມໄປຄືເຄິ່ງຫັ້ນພຸ້ນ. ຄັນຮ້ອງເອີ້ນກັນ ບໍ່ຮູ້ວ່າຝ່າຍນັ້ນຊິໄດ້ຍິນບໍ່ເນາະ ເພາະວ່າມັນຫ່າງກັນໄກເຕີບ. ກໍຄິດຊິຢ້ານໆຢູ່ ແຕ່ວ່າຊິຕຶກບາດສຸດທ້າຍ ບາງເທື່ອມັນໝານປາເນາະ. ຊັອດເດັດກໍຄືຕອນຊ່ວງທີສອງນີ້ແຫຼະ ເປັນຕາຢ້ານແຮງພີ່ນ້ອງ. ບ່າວລອນກໍຫວ່ານລົງໄປເບິດແຮງນະເນາະ ຫວ່ານລົງໄປສຸດແຮງເລີຍ ແຫກໍແຕກອອກແບບງາມໆເລີຍນະ ໃນບາດແຫໂຕນັ້ນນະ ຕຶກລົງໄປ ສຽງປາຕຳແຮງຂະໜາດໃດພີ່ນ້ອງ ຄິດວ່າປາໃຫຍ່ແຫຼະ ຄວາມມັນເລິກນັ້ນຈົນສຸດຈອມແຫ ສາຍສະໄລແຫນີ້ກໍຈົນສຸດສາວພຸ້ນແຫຼະ ຄວາມມັນເລິກຢູ່ບ່ອນຫັ້ນ ຕຶກລົງໄປ ປາກົດວ່າຄືມີປາຕຳ ຍຶກ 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 ມາແຮງໆ ບ່າວລອນ ເຮີ້ຍ ປາໃຫຍ່ແທ້ ຄົງຊິແມ່ນປາໃຫຍ່ແທ້ໆ ຖືກແຫນີ້ ບ່າວລອນຄິດວ່າໄດ໋. ບາດນີ້ບັງເອີນວ່າເຮົາຫ້າວແຫຂຶ້ນເນາະ ເຮົາຫ້າວກໍໄດ້ສອງສາມບາດ ຫ້າວນີ້ແຫຼະ ໄດ້ສອງສາມບາດກ້າວ ດຶງສາຍສະໄລແຫ ດຶງຊາວແຫຂຶ້ນມາ ກໍຈຶກເດີວ່າ ມີອາການກໍ ແຫກໍ ດຶງຈັ່ງໃດ ດຶງຈັ່ງໃດກໍບໍ່ອອກ ຄືຊິວ່າດຶງໃຫ້ມັນຂາດນະ ຂາດກະຢ່າ ຂໍແຕ່ໄດ້ວ່າເມືອໄດ້ ພະຍາຍາມດຶງສຸດຄວາມສາມາດກໍບໍ່ຫຼຸດເນາະ ມັນກໍຂອນບໍ່ ຫຼືວ່າກໍງ່າມຫີນ ຫຼືວ່າກໍດືບຫີນບໍ່ ມັນຄືບໍ່ຫຼຸດບໍ່ອອກ ດຶງຈັ່ງໃດກໍບໍ່ຫຼຸດ ບໍ່ຢາກມຸດແລະຢ້ານເນາະ ມັນກໍຄ່ຳແລ້ວ ນ້ຳມັນກໍຂຽວ ເຕັມໄປດ້ວຍຄວາມມືດມິດ ຄົນກະເລີ່ມເມືອເບິດແລ້ວ ຫາໝູ່ບໍ່ມີແລ້ວ ແນມໄປໃສກະນ້ຳກວ້າງເບິດທີບ. ແມ່ນ້ຳຕອນນັ້ນກະເຕັມໄປດ້ວຍຄວາມງຽບສະຫງັດ ເພາະວ່າບຸກຄົນທີ່ເປັນຊາວປະມົງນຳກັນ ເຂົາເຈົ້າກະເມືອເບິດແລ້ວ. ບ່າວລອນກະຄິດສະວິວສະວິວໃຈ ຄິດຢ້ານ ວາດໃດວາດໜຶ່ງເນາະພີ່ນ້ອງເນາະ ຄືຢ່າງທາງຄອບຄົວນີ້ຄອງຄອຍແດ່ເນາະ ມັນຢູ່ຄ່ຳຢູ່ມືດແດ່ ບ່າວລອນກະດຶງຈັ່ງໃດບໍ່ອອກເນາະ ບ່າວລອນຄິດວ່າ ເອົ້າ ບັດສຸດທ້າຍ ມີແຕ່ມຸດລົງໄປແລ້ວກະຊິຟ້າວປົດແຫ ແລ້ວກະຊິຂຶ້ນມາ ແລ້ວກະຊິຫອບແຫເມືອເລີຍເນາະ ແຕ່ວ່າມັນບໍ່ເປັນຈັ່ງຊັ້ນພີ່ນ້ອງ ບ່າວລອນກະຜູກສາຍສະໄລແຫໄວ້ເນາະ ຜູກໃສ່ບັນໄດເຮືອໄວ້ ບ່ອນເຮົານັ່ງເຮືອນະ ມັນຊິມີບ່ອນໃຫ້ເຮົານັ່ງເນາະ ເຂົາເອີ້ນວ່າຄັນໄດເຮືອເນາະ ເຮືອກາບ ເປັນເຮືອພາຍເນາະ ເຮົາກໍຜູກສາຍສະໄລແຫໃສ່ ກະໂດດຕຸ້ມລົງໄປ ມຸດລົງໄປ ເຮົາມືນຕາກໍບໍ່ເຫັນຫຍັງດອກ ເພາະວ່າມັນມີແຕ່ຄວາມມືດ ເພາະວ່າແມ່ນ້ຳມັນມືດ ເພາະວ່າຕາເວັນຕົກດິນມັນຄ່ຳແລ້ວເນາະ ບ່າວລອນກໍງຸ້ມໄປຕາມແຫ ຫຼັບຕາງຸ້ມໄປຊີ້ ມືນກໍມືນບໍ່ເຫັນເນາະ ກໍຫຼັບຕາເອົາ ທ້າວຢູ່ທ້າວໃຫຍ່ໄປເນາະ ທ້າວຢູ່ທ້າວໃຫຍ່ໄປກໍຊິເບິດລົມຫາຍໃຈແຫຼະ ເພາະວ່າເຮົາກັ້ນລົມຫາຍໃຈໄປ ມັນເລິກແຮງ ເຮົາມຸດລົງໄປ ມັນໃຈຊິຂາດແຫຼະ ພໍແຕ່ວ່າໄປຮອດພື້ນບາດານ ພໍແຕ່ວ່າໄປຮອດບ່ອນແຫ ເຮົາຊິປົດ ມັນກໍເບິດລົມຫາຍໃຈແລ້ວ ເຮົາຈຳເປັນຕ້ອງຊິມຸດຂຶ້ນມາພື້ນ ຊິມຸດຂຶ້ນມາໜ້ານ້ຳ ເພື່ອຊິເອົາລົມຫາຍໃຈໃໝ່ ເພື່ອຊິມຸດລົງໄປໃໝ່ເນາະ. ບ່າວລອນກໍຜຸດຂຶ້ນມາທັນທີທັນໃດເນາະ ຜຸດເມື່ອຍແຮງ ມາເຊົາລົມຫາຍໃຈ ດຶງແຫໄວ້ນຳເນາະ ດຶງແຄມເຮືອໄວ້ ເຊົາຫອບ ຫອບ ຫອບ ມຸດລົງໄປອີກເນາະ ເພື່ອຊິປົດແຫອອກໃຫ້ມັນໄດ້ ກໍດຶງຕາມບ່ອນມັນເຄັ່ງໆນັ້ນແຫຼະ ບ່ອນທີ່ວ່າຈຸດມັນກໍເນາະ. ບ່າວລອນກໍມຸດ ມຸດ ມຸດລົງໄປ ມຸດລົງໄປກໍປົດ ດຶງຈັ່ງໃດກໍບໍ່ອອກ ປຶ້ນຈັ່ງໃດກໍບໍ່ອອກ ດຶງຈັ່ງໃດກໍບໍ່ອອກ. ບາດນີ້ບ່າວລອນຊິເບິດລົມຫາຍໃຈແຫຼະ ມັນເມື່ອຍແຮງ ບ່າວລອນກໍເລີຍຢາກຢືນເນາະ ຢາກມຸດ ແລ້ວກໍເອົາຕີນໄປຢັນໃສ່ຫີນຫັ້ນນະ ໄປຢືນຢູ່ພື້ນບາດານ ມັນຊິຢືນຫີນຢືນຫຍັງນີ້ແຫຼະ ພໍພັກແຮງກ່ອນເນາະ ມຸດ ແຕ່ວ່າມັນຫຼຸບຫົວໄດ໋ ມັນຫຼຸບຫົວ ຫຼຸບຊົ່ວໂຕບ່າວລອນນີ້ແຫຼະ. ບ່າວລອນລວງສູງນະ 100 ແມັດ 70 ປາຍ 100 ແມັດ 72 ຊັງຕີແມັດເນາະ ຄວາມສູງບ່າວລອນເນາະ. ບ່າວລອນກະມຸດລົງໄປເນາະ ຊິປົດແຫກະປົດບໍ່ທັນອອກ ບ່າວລອນກໍເລີຍຈຳເປັນຕ້ອງຊິຢືນເນາະ ຢືນພື້ນບາດານນະ ຄິດວ່າຊິຢືນ ມັນບໍ່ຄືຫີນພີ່ນ້ອງ ອາການທີ່ເຮົາຢືນ ພໍແຕ່ວ່າຕີນເຮົາແຕະຫີນນະ ຈັກແມ່ນມັນບໍ່ແມ່ນຫີນນະ ມັນເປັນອ່ອນໆເນາະ ນຸ້ມໆ ຄ້າຍໆເຮົາຍື່ນຫຍັງຈັກຢ່າງນີ້ແຫຼະພີ່ນ້ອງ ຄ້າຍໆເຮົາຍື່ນຫຍັງຈັກຢ່າງ. ເຮົາມະໂນພາບ ເຮົາຄິດໄປ ມັນຄືຊິເປັນຂອນບໍ ຫຼືວ່າຂີ້ໄຄ ຕະໄຄມັນມາຕິດຂອນແລ້ວມັນຈະເປັນມື່ນໆບໍ ຫັ້ນນະ. ແຕ່ວ່າເຮົາບໍ່ຄິດ ເຮົາຄິດໄປວ່າເງືອກບໍ ພະຍານາກບໍ ແຂ້ບໍ ຈັ່ງຊັ້ນນະ. ຄັນແຂ້ແລ້ວມັນກໍໜ້າຈະຫຍາໆ ແຕ່ວ່າສັນດັງມັນ ມັນເປັນຕຸ່ມເປັນຫຍັງເນາະ ແຂ້ຫັ້ນນະ. ແຕ່ມັນບໍ່ແມ່ນ ມັນເປັນແບບເຮົານຶກໃສ່ງູໃສ່ຫຍ້ຽວພຸ້ນນະພີ່ນ້ອງ ພະຍານາກບໍ ຫຍັງບໍເນາະ. ພໍແຕ່ວ່າເອົາຕີນໄປແຕະປຶບ ເນີ້ຍເນາະ ອ່ອນໆ ຫຍຸ້ມໆ ຄ້າຍໆເຮົາສຳຜັດຜິວກັນ ຄືແບບຄົນເຮົາຈັ່ງຊີ້ນະ ຫຼືວ່າເຮົາເຄີຍສຳຜັດງູ ງູກໍຈະເປັນງູຊະນິດນ້ອຍນະ ເປັນງູສິງອີ່ຫຍັງຈັ່ງຊີ້ນະ ທີ່ເຮົາເຄີຍໄລ່ຢູ່ເທິງໂຄກຫັ້ນນະ. ເຮົາມານຶກພາບໄປແບບນັ້ນນະ ມັນຊິເປັນຜິວມັນລື່ນໆ ມື່ນໆ ແບບນິ້ມໆ ຈັກໜ່ອຍ ອີ່ຫຍັງປະມານນີ້ ເຮົາຮູ້ສຶກໄດ້. ໄປຢຽບໃສ່ເຕັມສອງຕີນເລີຍພີ່ນ້ອງ. ລຳໂຕຫັ້ນເປັນລັກສະນະແບບ ມີລັກສະນະຄືເກັດແດ່ ແຕ່ນິ້ມໆ ຈັກໃດ ຈັງຫວະໃດຈັງໃດໜຶ່ງ ຫຍາໆ ໃນຕີນແດ່ ເປັນລື່ນໆ ຫຍາໆ ປະປົນກັນ ລັກສະນະແບບວ່າຄືມັນ ເຮົາສຳຜັດສິ່ງທີ່ມີຊີວິດຊະນິດໃດຊະນິດໜຶ່ງນີ້ແຫຼະ. ພໍແຕ່ຕີນສຳຜັດ ຄືແບບວ່າຕີນຂີ້ເງືອກຍັກໆ ເດ້ ອັນໃນຕີນເຮົາ ເອົາ ເຮົາຢຽບຫຍັງນີ້ ຄິດໃນໃຈ ເງືອກບໍ ຜີບໍ ອີ່ຫຍັງນີ້ ມັນແມ່ນໂຕຫຍັງນີ້ ຄິດໃນໃຈຈັ່ງຊີ້. ບ່າວລອນບໍ່ເວົ້າໜ້າເວົ້າຫຼັງເລີຍ ຕີນຢັນຂຶ້ນບັກແຮງໆເນາະ ຂຶ້ນຜຸດຮອດໜ້ານ້ຳ ແລ້ວກໍພໍດີປີນຂຶ້ນເຮືອທັນທີ. ແຫນີ້ມັນຊິຂາດຫຼືບໍ່ຂາດກໍຢ່າ ຄັນບໍ່ດຶງບໍ່ຫຼຸດນີ້ແມ່ນບ່າວລອນກໍຊິຖິ້ມແຫເລີຍ ຄວາມວ່າຢ້ານຫັ້ນນະພີ່ນ້ອງ. ບ່າວລອນກໍດຶງ ດຶງຈັ່ງໃດກໍບໍ່ຂຶ້ນ ດຶງຈັ່ງໃດກໍບໍ່ຂຶ້ນ ດຶງຈັ່ງໃດກໍບໍ່ຂຶ້ນເນາະ. ບ່າວລອນກໍໂສໃຈ ດຶງແບບສຸດແຮງບ່າວລອນນະ ຂາດກໍຢ່າແຫນີ້ເນາະ. ດຶງພໍດີບ່າວລອນ ມັນນີ້ມັນຫຼຸດເນາະ ແຫມັນຫຼຸດອອກຈາກບ່ອນກໍ ພໍດີບ່າວລອນຈົນລົ້ມລົງໃສ່ເຮືອເນາະ. ແຂນສອກບ່າວລອນຈົນໄປຕຳເອົາເຮືອ ຈົນວ່າມຶນໄປເນາະ ຈົນວ່າເຈັບ. ຊາວແຫຂຶ້ນມາທັນທີທັນໃດເລີຍພີ່ນ້ອງ. ປາບໍ່ໄດ້ດອກພີ່ນ້ອງ ບໍ່ມີປາ. ພໍດີເອົາແຫເໝາະຖິ້ມລົງໃສ່ເຮືອປຶບ ຟ້າວພາຍເຮືອ ວາງຢ່າງໄວເລີຍແຫຼະພີ່ນ້ອງ ຢ່າງບໍ່ຄິດຊີວິດເລີຍແຫຼະພີ່ນ້ອງ. ພາຍເຮືອຢ່າງບໍ່ຄິດຊີວິດເລີຍ ຟ້າວເມືອພີ່ນ້ອງ ຟ້າວເມືອທັນທີທັນໃດ ໄດ້ໄປປາເພຍໂຕດຽວ ຄັ້ງແລກແຕ່ຕອນໄປພຸ້ນແຫຼະພີ່ນ້ອງ. ຕອນລ່າສຸດ ຫຼືວ່າຕອນສຸດທ້າຍທີ່ວ່າເຮົາເຈີເຫດການໂຕທີສອງນີ້ເນາະ ເຮົາກໍຢ້ານແຮງເດ້ພີ່ນ້ອງ. ເຮົາຄິດວ່າບໍ່ຫຼຽວຫຼັງເລີຍນະ ຄິດວ່າມັນຊິແມ່ນຫຍັງກະຢ່າ. ຕົກໃຈ ມັນຄືແບບ ຄືມັນມີແບບວ່າເຮົາສຳຜັດນັ້ນ ຄືສິ່ງທີ່ມີຊີວິດ ເປັນດື້ນໆ ຄືງູນີ້ນະພີ່ນ້ອງ. ມັນແມ່ນຫຍັງແບບຢູ່ໃນພື້ນນ້ຳເນາະ ເຮົາບໍ່ຮູ້ ເຮົາພິສູດບໍ່ໄດ້ວ່າມັນແມ່ນຫຍັງ. ມັນຫຼອນນະເນາະ ມັນເປັນແບບເຮັດໃຫ້ເຮົາຢ້ານນະ. ມັນຄືເປັນຄືລຳຕານນີ້ ຄວາມໃຫຍ່ມັນກໍຊິສ່ຳແບບ ສ່ຳຕົ້ນໄມ້ໃຫຍ່ພຸ້ນແຫຼະ ເວົ້າງ່າຍໆຊະ ທີ່ເຮົາຢຽບຫັ້ນນະ ໃນພື້ນນ້ຳ ມັນເປັນອູດໆ ບັກຍາວ ໃນຄວາມຮູ້ສຶກຂອງເຮົາ ເຮົາຢຽບເປັນນິ້ມໆ ແລະ ມັນບໍ່ແມ່ນວ່າເຮົາຢຽບແລ້ວຫັ້ນ ມັນແບບແຂງໆນະ ມັນເປັນນິ້ມໆ ແລ້ວກໍເປັນລັກສະນະແບບເຂົາຕີງຄີງຈັ່ງຊີ້ນະ. ຄິດເຫັນວ່າອານາຄອນດາ ງູເຫຼືອມນະພີ່ນ້ອງ ງູເຫຼືອມອັນໃຫຍ່ໆ ອານາຄອນດາ ທີ່ວ່າມັນໄຕ່ເລື່ອຍໄປມືມາມືງາມມືງາມຈັ່ງຊີ້ນະ ສຳຜັດຜິວມັນກໍຄືຊິຄ້າຍໆແບບນັ້ນບໍ ວ່າບ່າວລອນຄິດໄປ ມັນຄືເປັນອານາຄອນດາ ມັນຄືຊິໄປຢູ່ໃນນ້ຳຈັ່ງຊັ້ນບໍ ຫຼືວ່າມັນແມ່ນໂຕຫຍັງ ເຮົາກໍຍັງຄິດສົງໄສວ່າ ຫາຄຳຕອບບໍ່ໄດ້ວ່າມັນແມ່ນໂຕຫຍັງ. ໃນຄວາມຮູ້ສຶກແບບນັ້ນເນາະພີ່ນ້ອງ ທີ່ວ່າເຮົາເອົາຕີນໄປຢຽບໃສ່ນະ ບ່າວລອນກໍຢ້ານນະ ບ່າວລອນດຶງແຫຂຶ້ນມາ ແລ້ວກໍຟ້າວພາຍເຮືອເມືອເລີຍເນາະ. ຈົນມາຮອດເຮືອນນີ້ປະມານ 7 ໂມງ ພໍ່ແມ່ກະ ອ້າຍເອື້ອຍນ້ອງກໍວ່າ ຄືໄປມືດໄປຄ່ຳແທ້ ເປັນຫຍັງຄືໄປມືດໄປຄ່ຳແທ້ ບໍ່ຢ້ານບໍ ວ່າຊັ້ນ. ກໍໄປເລົ່າສູ່ພໍ່ສູ່ແມ່ຟັງ ສູ່ອ້າຍເອື້ອຍນ້ອງຟັງວ່າ ໄປຕຶກແຫແລ້ວ ມັນໄປເຫັນເຫດການແບບນັ້ນເນາະ. ກໍເລົ່າຈົນເບິດແຫຼະວ່າ ໄປຕຶກແຫແລ້ວກໍໄດ້ປາເພຍໃຫຍ່ ແລ້ວກໍແຫກໍໂປຕີນ ແລ້ວກໍເກືອບຜຸດຂຶ້ນນ້ຳ ເກືອບຜຸດຂຶ້ນມາໜ້ານ້ຳບໍ່ໄດ້ເນາະ ເກືອບຜຸດຂຶ້ນມາໜ້ານ້ຳບໍ່ໄດ້ ເກືອບໝົດລົມຫາຍໃຈກ່ອນ. ແລະ ເຫດການທີສອງກໍຄືບ່າວລອນເວົ້າໄປແຫຼະ ກໍຄື ໄປຢຽບເອົາວັດຖຸ ຫຼືວ່າສິ່ງທີ່ມີຊີວິດຢ່າງໃດຢ່າງໜຶ່ງນີ້ເນາະ ທີ່ນິ້ມໆໃນຕີນ ຄ້າຍໆຄືງູ ຄ້າຍໆຄືພະຍານາກເນາະ. ເຮົາກໍຄິດມະໂນໄປ ແຕ່ຈິງເຮົາກໍບໍ່ເຄີຍເຫັນພະຍານາກ ແຕ່ເຮົາຄິດວ່າມັນຄືຊິແມ່ນພະຍານາກບໍ່ຫັ້ນນະ. ອັນນີ້ເຮົາເວົ້າຕາມຄວາມເຊື່ອເນາະ ເວົ້າຕາມທີ່ວ່າພໍ່ແມ່ປູກຝັງມາ ເວົ້າມາວ່າ ເວລາແຕ່ນ້ອຍ ເວລາຊິໄປລົງຫຼິ້ນນ້ຳ ແມ່ຈະມັກເວົ້າວ່າ ບໍ່ຢ້ານບໍ່ເງືອກ ບໍ່ຢ້ານບໍ່ພະຍານາກ ບໍ່ຢ້ານບໍ່ຜີເສດນ້ຳ ຜີເສື້ອນ້ຳ ຈັ່ງຊີ້ນະພີ່ນ້ອງ ບໍ່ຢ້ານບໍ່ແຂ້ ຈັ່ງຊີ້ນະ. ເຮົາກໍເລີຍຄິດຢ້ານ ເຮົາກໍວ່າ ເຮົາກໍເລີຍມາເວົ້າວ່າມັນແມ່ນພະຍານາກບໍ່ ແຕ່ຈິງເຮົາກໍບໍ່ເຄີຍເຫັນພະຍານາກວ່າມັນຊິເປັນຈັ່ງໃດຫັ້ນນະ. ແຕ່ສິ່ງທີ່ເຮົາຄິດກະໃສ່ກໍຄື ມັນເປັນຄ້າຍໆແບບຄືງູອານາຄອນດາ ຫຼືວ່າງູເຫຼື້ອມຫັ້ນແຫຼະ ທີ່ເຮົາເຄີຍເຫັນ ຄືມັນເຄີຍມາກິນເປັດກິນໄກ່ຢູ່ລົກໄກ່ເຮົາ ຢູ່ຂ້າງສວນເຮົາ ແລ້ວລຸງລາວໄປຈັບໄດ້ຫັ້ນນະ ແລ້ວລາວກໍເອົາມາໃສ່ກະສອບໄວ້ ກະສອບບັກໃຫຍ່ເນາະ. ເຮົາກໍໄປຈັບໂຕມັນ ມັນຊິເປັນນິ້ມໆແບບນັ້ນນະ ໃນຄວາມຮູ້ສຶກຕີນເຮົາໄປສຳຜັດນະ ເວລາເຮົາມຸດລົງໄປ ມຸດນ້ຳ ດຳນ້ຳລົງໄປ ເຮົາກໍເລີຍມາຄິດພາບໃສ່ວ່າເປັນແບບງູ ເປັນແບບງູໃຫຍ່ຫັ້ນນະ. ແຕ່ໃນຄວາມຮູ້ສຶກເຮົາຕອນເຮົາມຸດລົງໄປເນາະ ທີ່ເຮົາໄປຢຽບເອົາ ມັນໂຕໃຫຍ່ແຮງນະພີ່ນ້ອງ ມັນສ່ຳ ເວົ້າງ່າຍໆວ່າສ່ຳລຳຕານກົກຕານພຸ້ນແຫຼະໄປ ຫຼືສ່ຳຟຸຍ ສ່ຳເຮົາໂຕ່ງນ້ຳພີ່ນ້ອງ ສ່ຳອຸສ່ຳແອ່ງພຸ້ນນະ ຄວາມໃຫຍ່ຂອງມັນ ແລະລັກສະນະຄືຕີງຄືຍິກຍັກຍິກຍັກຢູ່. ບ່າວລອນກໍບໍ່ເວົ້າໜ້າເວົ້າຫຼັງ ບ່າວລອນກໍດຶງແຫຂຶ້ນໄດ້ ກໍບ່າວລອນກໍລີບພາຍເຮືອກັບບ້ານເລີຍພີ່ນ້ອງ ຈົນມາເລົ່າສູ່ພໍ່ແມ່ຟັງ ເອື້ອຍນ້ອງຟັງ ເອື້ອຍນ້ອງວ່າຢ່າໄປຄົນດຽວອີກບາດໜ້າເດີ ຢ່າເອົາແຫພີ່ອ້າຍ ລັກເອົາແຫພີ່ອ້າຍໄປຕຶກອີກ ເຂົາເຈົ້າແພງແຫໃດ໋ ເຂົາເຈົ້າຫວງແຫ ເພາະວ່າຢ້ານໄປເຮັດຂາດອີ່ຫຍັງຂອງເຂົາຫັ້ນນະ. ອັນນັ້ນມັນຍັງບໍ່ເປັນບັນຫາເນາະ ອັນເລື່ອງແຫຂາດ ແຕ່ວ່າບັນຫາວ່າເພິ່ນບໍ່ຢາກໃຫ້ເຮົາໄປຄົນດຽວ ຢ້ານ ຢ່າງໜ້ອຍກໍໄປສອງຄົນ ກໍພໍໄດ້ວ່າມີໝູ່ມີຄູ່ ຄັນໄປຄົນດຽວກໍມາຕາເວັນເນາະ ອັນນີ້ຢູ່ມືດຢູ່ຄ່ຳ ເຂົາເຈົ້າກໍເປັນຫ່ວງເນາະ ເພາະວ່າບ່າວລອນເປັນລູກກຳພ້າທີ່ວ່າພໍ່ຕາຍປາເນາະ ພໍ່ຕາຍປາກໍຄືຕາຍຕົກນ້ຳ ຕາຍຕົກນ້ຳກໍຄືຫາຂ້າບໍ່ເຫັນເນາະ ເຂົາກໍຢ້ານເປັນແບບພໍ່ ຫຼືວ່າເປັນຫ່ວງໃນຈຸດນີ້ນະ. ບ່າວລອນກໍເລີຍວ່າ ກໍຢ້ານຄືກັນເນາະພີ່ນ້ອງເນາະ ບ່າວລອນກໍຢ້ານຄືກັນ ບ່າວລອນກໍບໍ່ ນັບແຕ່ນັ້ນມາ ບ່າວລອນກໍບໍ່ກ້າທີ່ຈະໄປຕຶກແຫຄົນດຽວອີກ ຄັນໄປກໍໄປຖືທ້າຍເຮືອໃຫ້ພີ່ອ້າຍ ພີ່ເຂີຍເນາະ ຫຼືວ່າໄປໃນຂອບເຂດບໍລິເວນໃກ້ບ້ານ ໄປກາງມອງຢູ່ແຖວນ້ຳຕື້ນໆເນາະ ທີ່ວ່າເປັນນ້ຳທີ່ບໍ່ເລິກ ບ່າວລອນບໍ່ໄປໄກ ເພາະວ່າບົດຮຽນຄັ້ງນັ້ນມັນຍັງຕິດຕາ ແລະ ຝັງແໜ້ນຢູ່ໃນຄວາມຮູ້ສຶກເນາະ ເພາະວ່າເຮົາປະສົບມາກັບຕົນເອງເນາະ. ບ່າວລອນກະບໍ່ຮູ້ວ່າມັນຊິເກີດເປັນຫຍັງເນາະ ມັນແມ່ນຫຍັງເນາະ. ສຳລັບໃຜທີ່ວ່າສົງໄສວ່າມັນຊິແມ່ນສັດຊະນິດໃດເນາະ ສາມາດຄອມເມັນ ຫຼື ໃຫ້ຄວາມຄິດເຫັນໄດ້ເນາະ ຮ່ວມໃຫ້ຄວາມຄິດເຫັນກັບເລື່ອງລາວທີ່ມັນຫຼອນໆ ຫຼືວ່າເປັນຕາຢ້ານໂຕນີ້ເນາະ ນຳກັນເນາະພີ່ນ້ອງເນາະ ຄອມເມັນໄດ້ເນາະ ໃນລັກສະນະສ້າງສັນເນາະພີ່ນ້ອງເນາະ ວ່າມັນເປັນຈັ່ງຊັ້ນເນາະ ເປັນຕາຢ້ານຈັ່ງຊັ້ນຈັ່ງຊີ້ເນາະ ມັນອາດຈະເປັນເງືອກ ເປັນພະຍານາກບໍ່ ຫຍັງບໍ່ ກະຊ່ວຍຄອມເມັນ ຫຼືວ່າພູດຄຸຍກັນໄດ້ເນາະພີ່ນ້ອງເນາະ. ອັນນີ້ກໍຄືເລື່ອງລາວທີ່ບ່າວລອນເລົ່າມາ ກໍຄືເກີດຈາກຊີວິດຈິງເນາະ ທີ່ບ່າວລອນໄດ້ໄປຕຶກແຫ ກໍຄືເກືອບຕາຍເນາະ ເພາະວ່າຖືກແຫພັນໂປຕີນເນາະ ທີ່ວ່າຜຸດຂຶ້ນມາບໍ່ໄດ້ເນາະ. ອັນເຫດການທີໜຶ່ງ ແລະ ເຫດການທີສອງກໍແມ່ນໄປມຸດນ້ຳ ແລ້ວກໍໄປຢຽບເອົາສັດຊະນິດໃດຊະນິດໜຶ່ງໃນຄວາມຮູ້ສຶກເນາະ ຫຼືວ່າວັດຖຸໃດວັດຖຸໜຶ່ງມັນເປັນດື້ໆ ຄືລັກສະນະຄືງູ ຄືເນາະ ຄືລຳໂຕໃຫຍ່ຄືລຳຕານ ຫຼືວ່າສ່ຳຟຸຍນ້ຳ ທີ່ເຮົາໂຕ່ງນ້ຳ ຫຼືວ່າໂອ່ງນ້ຳຫັ້ນແຫຼະເນາະ ມັນໃຫຍ່ ແລະ ຄວາມຮູ້ສຶກກໍຄືເຮົາຢ້ານເນາະ ເຈີພາບແບບນີ້ເຮົາຢ້ານ ເຮົາຢ້ານກໍເລີຍມາ ອັນນີ້ຄືເລື່ອງລາວຂອງບ່າວລອນປະສົບຕົວຈິງມາຈາກຕົນເອງເນາະ ຈາກຄວາມຮູ້ສຶກ ຈາກສິ່ງຕົວເອງປະສົບມາກັບຕົນເອງເນາະ. ຢາກຂໍເວົ້າກ່ອນວ່າເລື່ອງນີ້ເນາະ ເປັນເລື່ອງທີ່ວ່າເກີດຈາກປະສົບການຕົວຈິງຂອງບ່າວທອງລອນແທ້ເນາະ ແລະກະໂປດໃຊ້ວິຈາລະນະຍານໃນການຮັບຟັງ ຮັບ ຮັບຊົມເນາະພີ່ນ້ອງເນາະ ມີວິຈາລະນະຍານໃນການຮັບຊົມຮັບຟັງນຳເນາະພີ່ນ້ອງເນາະ. ສຳລັບຜູ້ໃດມີເລື່ອງລາວຫຍັງກະມາແຊ ຫຼືວ່າແລກປ່ຽນກັນໄດ້ເນາະພີ່ນ້ອງເນາະ ຫຼືຄອມເມັນໄດ້ເນາະພີ່ນ້ອງເນາະ. ເພາະວ່າບ້ານບ່າວລອນເປັນບ້ານລອນ ບ້ານເກາະ ຢູ່ສີພັນດອນເນາະ ຊຶ່ງອາຊີບຫຼັກກະຄືເຮັດນາເນາະ ທຳນາ ແລະກະເປັນຊາວປະມົງຫາປາເນາະ. ອັນນີ້ກະຄືເຫດການທີ່ບ່າວລອນປະສົບພົບພໍ້ມາເດີພີ່ນ້ອງເດີ. ຊຶ່ງບ່າວລອນໄດ້ຕັ້ງຊື່ເລື່ອງວ່າ ເລື່ອງຫຼອນໆຢູ່ໃຕ້ພື້ນບາດານຫັ້ນນະພີ່ນ້ອງ. ສຳລັບເລື່ອງລາວມື້ນີ້ກະຊິໄດ້ຈົບເນາະ ພຽງເທົ່ານີ້ເນາະ ຟັງເພີນໆ ຟັງແບບຫຼອນໆເນາະພີ່ນ້ອງ ສຳລັບເລື່ອງນີ້ເນາະ. ບ່າວລອນຂໍຂອບໃຈທີ່ວ່າທຸກໆກຳລັງໃຈ ທຸກໆຄົນທີ່ເຂົ້າມາເບິ່ງເນາະ ຄລິບບ່າວລອນເນາະ ໂປດຕິດຕາມຄລິບຕໍ່ໄປເນາະ ວ່າບ່າວລອນຊິມີເລື່ອງລາວ ຫຼືວ່າເລື່ອງເລົ່າ ຫຼືເລື່ອງລາວອີ່ຫຍັງເນາະ ຊິມາເລົ່າສູ່ພີ່ນ້ອງໄດ້ຮັບຟັງອີກເນາະ. ອັນນີ້ກະເປັນສຳນຽງສຽງເວົ້າຂອງຄົນໄທໃຕ້ ຊາວເມືອງໂຂງເນາະ ທີ່ມາຖ່າຍທອດປະສົບການເລື່ອງຫຼອນໆ ໃຫ້ພີ່ນ້ອງ FC ທຸກຄົນໄດ້ຟັງເນາະ ພີ່ນ້ອງເນາະ. ສຳລັບຄລິບນີ້ກະຊິຂໍຈົບໄປແຕ່ພຽງສ່ຳນີ້ເນາະ. ຂໍຂອບມຸກຂອບໃຈ ແລະ ຂໍກ່າວຄຳວ່າສະບາຍດີເນາະພີ່ນ້ອງ.